ລະດູການຫຼິ້ນຫາດຊາຍມາຮອດແລ້ວ, ຂ້ອຍມີຫາດຊາຍໂຕໃໝ່ມາແນະນຳພວກເຈົ້າ. ຫາດຊາຍໂຕນີ້ຕັ້ງຢູ່ບ້ານຫ້ອມ ຢູ່ທາງໜ້າກັບຄາເຟຄອບແອນຟາມເລີຍ. ຫາດຊາຍຈະເປັນແບບນີ້, ມັນອາດຈະບໍ່ກວ້າງຫຼາຍ ແຕ່ວ່າມັນຈະຍາວ, ມີພື້ນທີ່ໃຫ້ເຮົາໄດ້ເຮັດກິດຈະກຳຫຼາຍຢ່າງ. ຢູ່ນີ້ຄົນຈະຫຼາຍເປັນພິເສດເດີ້. ສັງເກດເຫັນບໍ່, ທາງຫຼັງຂ້ອຍກໍຊິມີຄົນນັ່ງລຽນໄປຕາມຝັ່ງແມ່ນ້ຳຂອງແບບນີ້ເລີຍ. ເຂົາເຈົ້າກໍຊິມາແຄມປິງ, ບາງຄົນກໍຊິມາຕີບານ, ບາງຄົນກໍເອົາກີຕາມາຫຼິ້ນຜ່ອນຄາຍຍາມແລງ, ບາງຄົນກໍມານັ່ງຫຼິ້ນຜ່ອນຄາຍຊື່ໆ, ມາຈັບກຸ່ມກັນ, ມາເປັນໝູ່ເປັນຄູ່ຫຼາຍເດີ້. ຢູ່ນີ້ຈະເປັນຫາດຊາຍທີ່ມີຄົນຫຼາຍ ແລ້ວກໍຄຶກຄື້ນອີກບ່ອນໜຶ່ງເລີຍ. ມື້ນີ້ພາມາຫຼິ້ນຫາດຊາຍອີກແລ້ວ. ທາງລົງຈະເປັນປະມານນີ້ເລີຍ, ບໍ່ໄດ້ຍາກເລີຍ, ມີຂັ້ນໄດລົງຄືເມື່ອກີ້ນີ້ເລີຍ. ຫາດຊາຍຢູ່ນີ້ຫັ້ນ ຫາກໍມີປີນີ້, ປີກາຍຫັ້ນແມ່ນບໍ່ມີຫາດຊາຍຢູ່ນີ້ ເພາະວ່າປີກາຍຢູ່ບ່ອນນີ້ຈະເປັນນ້ຳຖ້ວມ. ປີກາຍຫັ້ນມັນຈະເປັນແບບນີ້ ແບບທີ່ຂ້ອຍຢືນຢູ່ນີ້ແຫຼະ, ມັນຈະບໍ່ມີຫາດຊາຍ, ແຕ່ວ່າປີນີ້ຫັ້ນມີຫາດຊາຍແບບນີ້ ຄືຢູ່ທາງລຸ່ມນີ້ເລີຍ. ໄປ ລົງໄປດູເລີຍ. ຫາດຊາຍຢູ່ນີ້ຫັ້ນຈະບໍ່ໃຫຍ່ປານໃດ ແຕ່ວ່າມີເນື້ອທີ່ຫຼາຍຢູ່ ໃຫ້ຫຼິ້ນກິດຈະກຳຕ່າງໆໄດ້ເລີຍ. ມານັ່ງປິກນິກກໍໄດ້ ຫຼືວ່າຊິມາຕີບານແບບນ້ອງໆຢູ່ທາງຫຼັງຂ້ອຍນີ້ກໍໄດ້. ຈະເປັນປະມານນີ້ທັງໝົດ, ແຕ່ມັນຫາກບໍ່ກວ້າງ ແຕ່ມັນຫາກຍາວພຸ້ນ ແຕ່ເທິງພຸ້ນ ແລ້ວກະລົງໄປຈົນຮອດລຸ່ມພຸ້ນ. ມັນຈະເປັນຍາວໄປແບບນີ້ເລີຍ ຈະບໍ່ກວ້າງ. ຢູ່ນີ້ຫັ້ນຄົນຈະມາຫຼາຍ ມາຫຼາຍເປັນພິເສດເລີຍ, ຄຶກຄື້ນຫາດຊາຍຢູ່ນີ້ນະ. ໂຕນີ້ຫັ້ນແມ່ນຈະເປັນຕາຝັ່ງຂອງແມ່ນ້ຳຂອງລະ, ເຮົາສາມາດຍ່າງລົງມາແບບນີ້ກໍໄດ້, ຍ່າງລົງມາແຄມນ້ຳແບບນີ້ໄດ້ເລີຍ. ຢູ່ບ່ອນນີ້ຫາດຊາຍຈະຂະໜາບສອງເບື້ອງຂອງແມ່ນ້ຳຂອງເລີຍ. ຢູ່ບ່ອນນີ້ແມ່ນ້ຳຂອງຈະແຄບ ແລ້ວກະຫາດຊາຍຈະມາແທນພື້ນທີ່ຂອງແມ່ນ້ຳຂອງ. ດຽວຂ້ອຍຊິພາຍ່າງລົງໄປລຸ່ມກ່ອນ ແລ້ວຈັ່ງຊິພາຍ່າງຂຶ້ນໄປເທິງ. ຕອນນີ້ບ່ອນທີ່ຂ້ອຍຢູ່ນີ້ຈະເປັນຢູ່ກາງຂອງຫາດຊາຍເລີຍ. ຢູ່ບໍລິເວນຫາດຊາຍໂຕນີ້ ມັນຈະມີຄາເຟຢູ່ທາງເທິງ ຢູ່ທາງໜ້າຫາດຊາຍໂຕນີ້ເລີຍ. ໃນຂະນະທີ່ຂ້ອຍຍ່າງມາກໍຊິມີຄົນນັ່ງຕາມຝັ່ງແມ່ນ້ຳຂອງ ຕາມຫາດຊາຍມາເລື້ອຍໆເລີຍ. ຄົນຫຼາຍ ຢູ່ນີ້ຄຶກຄື້ນຂະໜາດ, ມາຫຼິ້ນນີ້ມ່ວນຢູ່ນີ້ນະ. ນີ້ຈະເປັນກຸ່ມໄວລຸ້ນທີ່ເຂົາເຈົ້າມາ ພາກັນມານັ່ງແຄມປິງ. ມາຮອດນີ້ກໍຊິເປັນຫາດຊາຍ ມັນກໍຊິເລີ່ມແຄບລົງ ແລ້ວມັນກໍຊິເປັນແລວໄປແບບນີ້. ຂ້ອຍຄິດວ່ານ້ຳໜ້າຈະລົງອີກຢູ່ ຢູ່ນີ້ນະ, ໜ້າຈະຍັງບໍ່ທັນລົງສຸດ, ໜ້າຈະລົງກວ່ານີ້ອີກໜ້ອຍໜຶ່ງ. ແລ້ວກະທາງເທິງນີ້ຈະເປັນທາງລຽບແຄມຂອງແບບນີ້ເລີຍ. ແລ້ວກະຂ້າມທາງໄປຈະເປັນຄາເຟ. ບໍລິເວນນີ້ຈະເປັນຫົວຫາດ, ຈະເປັນຫາດຊາຍເບື້ອງທາງເທິງເດີ້. ປີກາຍຫັ້ນ ບ່ອນນີ້ຈະບໍ່ມີຫາດຊາຍເລີຍ. ປີກາຍບ່ອນນີ້ນ້ຳຈະຖ້ວມ, ນ້ຳຈະບໍ່ລົງຫຼາຍປານນີ້. ແຕ່ວ່າປີນີ້ມີຫາດຊາຍ. ຫາດຊາຍນີ້ ແຕ່ລະປີແຕ່ລະບ່ອນມັນຈະບໍ່ຄືກັນ, ມັນຈະຂຶ້ນກັບກະແສນ້ຳທີ່ມັນພັດມາ. ບາງບ່ອນທີ່ເຄີຍເປັນຫາດຊາຍມັນກໍຊິບໍ່ມີປີນີ້, ແລ້ວກະບາງບ່ອນທີ່ມັນບໍ່ເຄີຍມີຫາດຊາຍ ມັນກະອາດຈະມີ. ມີປະມານນີ້ເດີ້ ສຳລັບຫາດຊາຍຢູ່ບ້ານຫ້ອມ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຫຼືວ່າແມ່ນໃຜທີ່ຮູ້ຈັກຄາເຟຄອບແອນຟາມ, ແມ່ນຢູ່ທາງໜ້າຄາເຟຄອບແອນຟາມນີ້ແຫຼະ. ເຈົ້າມາຄາເຟ ເຈົ້າກະຊິຫຼຽວເຫັນຫາດຊາຍແບບນີ້, ສາມາດລົງມາຫຼິ້ນໄດ້.